ຫຼັງຈາກທີ່ເຮົາໄດ້ຫາງມິມຢູ່ປ່າ ແລ້ວເຮົາກິນຫົວໜາມຢູ່ປ່າ ແລ້ວບາງຄົນເຂົາກໍຊິສົງໄສວ່າ ເອົາຫາງເພິ່ນໄປເຮັດຫຍັງກິນນໍ? ນີ້ເລີຍເດີ ເຮົາຊິນຳຫາງຂອງເພິ່ນມາໜຶ້ງ. ໜຶ້ງເຮົາກໍຊິໄປລ້າງນ້ຳ ຫຼັງຈາກລ້າງນ້ຳແລ້ວເຮົາຊິມາເອົາຕອງໄມ້ຮອງຮວດໃຫ້ຕຽມໜຶ້ງເລີຍເດີ. ໜຶ້ງເຮົາກໍຊິໂຮຍເກືອໜ້ອຍໜຶ່ງ ຫຼືວ່າໃຫ້ບໍ່ໂຮຍກໍໄດ້ເດີ. ແລ້ວເຮົາກໍຊິໜຶ້ງໄປຈົນກວ່າມັນສຸກ. ບາງຄົນເຂົາເຈົ້າກໍຊິບໍ່ໜຶ້ງ ເຂົາເຈົ້າກໍຊິໃຊ້ໃບຕອງ ແລ້ວກໍໄປໃຊ້ໄມ້ຮີບ ຫຼືວ່າໄມ້ປີ້ງຂ້າງໄຟກໍໄດ້ເດີ ນັ້ນກໍໄດ້ຄືກັນ. ຫຼັງຈາກທີ່ໜຶ້ງສຸກແລ້ວ ເຮົາກໍຊິມາເປີດເບິ່ງ ໜ້າຕາມັນກໍຊິ ໂອ້ຍ ໂຫ້ຍ ໜ້າຕາແຊບໆ ຈັ່ງຊີ້ເລີຍ. ແລ້ວເຮົາກໍຊິມາໂຮຍນ້ຳເຜິ້ງທີ່ເຮົາເຫຼືອທີ່ເຮົາກິນໂລໂຮຍລົງໄປ ແລ້ວເຮົາກໍຊິມາກິນເລີຍເດີ. ຄັນໃຜເຄີຍກິນ ຫຼືບໍ່ເຄີຍກິນກໍຄອມເມັນບອກກັນແດ່ເດີ ຫຼືວ່າມີວິທີທີ່ເຮັດໃຫ້ແຊບກວ່ານີ້ກໍຄອມເມັນບອກກັນແດ່ເດີ. ມາເດີ ມາກິນຫາງມິມແຊບໆ ນ້ອງປອບ. ຝາກທຸກຄົນກົດໄລ ກົດຕິດຕາມຊ່ອງນ້ອຍໆຊ່ອງນີ້ແດ່ເດີ. ບາຍບາຍ.